ຕົ້ມຫອຍກິນກັບແຈ່ວສົ້ມ ມັນກະແຊບເທົ່ານັ້ນແຫຼະທຸກຄົນ. ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາມາກິນຕົ້ມຫອຍ. ກ່ອນອື່ນໝົດກະດັງໄຟຂ້າງໝໍ້, ຫຼັງຈາກໝໍ້ຮ້ອນແລ້ວກະເອົາຫອຍລົງໄປ. ແຕ່ວ່າຫອຍເຮົານີ້ກະນ້ອຍໆທຸກຄົນ, ຄົນກະ 10 ຄົນ ລະມັນຊິພໍກັນກິນບໍ່ລະ? ຫຼັງຈາກເຮົາເອົາຫອຍລົງໝໍ້ແລ້ວກະປິດຝາໄວ້ ຖ້າຈັກໜ່ອຍ. ຫຼັງຈາກເຮົາຖ້າຫອຍສຸກທຸກຄົນ, ດຽວເຮົາຊິພາມາເບິ່ງບັກໄມ້, ບໍ່ຮູ້ວ່າເປັນໝາກອີ່ຫຍັງເນາະ, ແຕ່ວ່າຂ້ອຍກິນແລ້ວສົ້ມ. ໂຕນີ້ຂ້ອຍກໍບໍ່ຮູ້ຄືກັນ, ຄັນໃຜຮູ້ຄອມເມັນບອກແດ່ເດີ. ກັບມາເບິ່ງໝໍ້ອີກທີ ພໍດີຫອຍສຸກ, ຫຼັງຈາກນັ້ນກໍຕັກຂຶ້ນໃສ່ຖ້ວຍ. ຕັກໄປຕັກມາກໍພໍດີໄດ້ຖ້ວຍໜຶ່ງ. ແລ້ວມັນຊິພໍກິນບໍ່ລະ? ຄົນຕັ້ງວ່າ 10 ຄົນ. ເກືອບລືມ, ລືມເຮັດແຈ່ວ. ມາ ບາດນີ້ເຮົາມາເຮັດແຈ່ວຕໍ່, ແຈ່ວສົ້ມ, ບີບບັກນາວລົງໄປ. ຫຼັງຈາກນັ້ນກໍຕັກໃສ່ຖ້ວຍມາກິນບາດນີ້ນະທຸກຄົນ. ມາ ລົງມື. ມາເດີພີ່ນ້ອງ, ບາດນີ້ຂ້ອຍຊິກິນໃຫ້ເບິ່ງບາດນີ້. ເອົາ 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 ໃສ່ປາກ. ເປັນຈັ່ງໃດ? ແຊບບໍ່? ໂອ້ ແຊບຫຼາຍໝໍ້ນີ້ວ່າ. ມາ ຜູ້ທີສອງບາດນີ້ນະ. ຂ້ອຍລືມໄປ, ຂ້ອຍຊິກິນໃຫ້ເບິ່ງບາດນີ້. ເອົາ ຈ້ຳແຈ່ວ, ຈ້ຳແຈ່ວມາແລ້ວຈັ່ງໃດຕໍ່? ມັນຄືດົນແທ້, ໄວໆແດ່ແມ່ ໝໍ້ນີ້. ໃສ່ປາກ. ຍົກໂປ້ອີກ. ເອົາ ຜູ້ທີສາມ, ເອົາ ຜູ້ທີສາມກະໄວໆແດ່ ຫິວແລ້ວ. ຈ້ຳແຈ່ວສົ້ມຈັກບາດໜຶ່ງ ແລ້ວກະປ້ອນໃສ່ປາກ ລຽບຮ້ອຍ. ໂອ້ໂຫ ຍົກໂປ້ໃຫ້ ຖືວ່າແຊບ. ແລ້ວເຈີກັນຄລິບໜ້າ, ຂ້ອຍຊິພາທຸກຄົນໄປໄຕ່ຫອຍ.